ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຈະພາພວກທ່ານມາເບິ່ງການສ່ຽງຝົນໃນປີ 2565 ຂອງພາກໃຕ້ເນາະ ທີ່ເມືອງໂຂງ ເພິ່ນທຳນາຍແນວໃດນັ້ນ ມາຟັງນຳກັນ. ເດືອນ 6 ເດືອນ 7 ເດືອນ 8 ເດືອນ 9 ເດືອນ 10 ທາງແຮມ. ແຕ່ເດືອນແຮມນີ້ບໍ່ ເດືອນອອກມາທາງຕາເວັນອອກຄືນໃດ ທາງແຮມ. ແລ້ວກໍຄືສິ ອ້າວ ເບິ່ງແດ່ ແຮມເດືອນ 6 ນີ້ບໍ່ທັນເຫັນຕົກພໍເມັດເນາະ. ແຮມເດືອນ 6 ແຮມເດືອນ 7 ເນຍ ເດືອນ 7 ບໍ່ເປັນໄຫ້ຄັກແຮ. ແຮມໃກ້ຊິເບິດ ເດືອນ 7 ນີ້ເອົາໄດ້ໄດ. ບໍ່ເປືອງໂຟມປານໃດດອກ ບໍ່ເປືອງນ້ຳມັນປານໃດ ນ້ຳມັນມັນແພງ. ມາເດືອນ 8 ຫັ້ນເດ້ບໍ່ ແຮມຂອງໆເລີຍ. ແຮມເດືອນ 8 ຫັ້ນບໍ່ຍ້ອຍພໍເມັດ. ແຮມເດືອນ 9 ແຮມເດືອນ 10 ແຮມເດືອນ 11 ໂອ້ຍ ບໍ່ໄດ້ເດີ ໃສ່ເຂົ້າດໍເດີ ພີ່ນ້ອງເອີຍ. ຝົນບໍ່ສົ່ງທ້າຍປີໃດ. ຝົນບໍ່ສົ່ງທ້າຍປີແລ້ວ ໃສ່ເຂົ້າມັນເຂົ້າໜັກບໍ່ໄດ້ໃດ. ເດືອນ 6 ແລ້ວ ໂອ້ຍ ບໍ່ເປັນໄຫ້ ທັງໂອໄມ້ທັງແຮມ ເດືອນ 6 ເນາະ. ເດືອນ 6 ກັບເດືອນ 8 ນີ້ບໍ່ເປັນໄຫ້. ເດືອນ 9 ໄດ້ບໍ່ ໄມ້ຊິດອກ ເດືອນ 9 ເດືອນ 10 ບໍ່ມີຂາແຮມ ເດືອນ 10 ເດືອນ 11 ກໍບໍ່ມີ ໄປມີແຮມເດືອນ 12 ພຸ້ນ. ເດືອນ 8 ນີ້ແຫຼະ ຖ້າບໍ່ມີແທ້ໆນີ້ ຊິໄໝ້ຮອດຄານພຸ້ນລະ. ໄປມີເດືອນ 12 ພຸ້ນ. ແຮມກັບເດືອນ 12 ພຸ້ນ. ໂອ້ຍ ຝົນປີຊິມານີ້ບໍ່ດີ. ຕ້ອງໄດ້ຫາໂປມຫົວປີແລ້ວ. ຫາໂປມ. ໂອ້ຍ ເຂົາວ່າຈີນຫົວເມືອງແສນມາເບິ່ງແລ້ວມັນດີໃຈຢູ່ ມັນຈະໄດ້ຂາຍໂປມ. ບໍ່ເປັນໄຫ້ເດີ ຝົນປີຊິມານີ້. ເດືອນ 8 ນີ້ແຫຼະ ຕ້ອງບໍ່ມີແທ້ໆນີ້. ເດືອນ 8 ເດືອນ 9 ເດືອນ 10 ເດືອນ 11 ນີ້ແຮງ ບໍ່ຍ່ອຍບໍ່ເຍີະ. ບໍ່ເປັນໄຫ້. ອັນນີ້ຢອດໄດ້ຈັກໜ້ອຍໜຶ່ງ. ເດືອນ 8 ນີ້ ໂອ້ ບໍ່ເປັນໄຫ້. ໂອ້ຍ ແຮມເດືອນ 12 ແຮມເດືອນ 11 ບໍ່ມີແຮງອີກ. 12 ເດືອນ 7 ເນາະ. ເຂດຈັດໃຫຍ່ພີ້ກ່ອນເດີ. ເດືອນ 8 ແລ້ວບໍ່ມີຈັກທີ. ເດືອນ 6 ໃກ້ແລ້ວເນາະ. ແຮມໃກ້ຊິເບິດ. ໂອ້ຍ ເດືອນ 6 ໃກ້ຊິເບິດນີ້ກໍບໍ່ແລ້ວ ມັນຈະວ່າ ເດືອນ 8 ແລ້ວໄໝ້ຊື່ໆ. ຕັ້ງແຕ່ເດືອນ 8 ອັນໜຶ່ງເດີ. ເດືອນ 8 ບໍ່ມີຈັກທີ ບໍ່ມີ. ເດືອນ 8 ໄໝ້ເບິດໄປ. ເດືອນ 8 ຕ້ອງບໍ່ເປັນໄຫ້ເດ້ເນາະ ເດືອນ 8 ນີ້ເນາະ. ໂອ້ຍ ບໍ່ເປັນໄຫ້ເດ້ ເດືອນ 8 ນີ້ເປືອງໄຟເດ້ ເດືອນ 8 ນີ້. ເດືອນ 12 ນີ້ໃກ້ຊິເບິດນີ້ກໍບໍ່ເປັນໄຫ້ແຮມນີ້. ໃກ້ນີ້ແຫຼະ ຝົນບໍ່ປຽກເຂົ້າເນາະ. ເດືອນ 11 ນີ້ແຮງ ແຕ່ບໍ່ເປັນຕາເລື່ອງພຸ້ນ. ເດືອນ 8 ນີ້ໄໝ້ໄປຊື່ເນາະ. ໄໝ້ໄປຊື່ໆ ເອົາທີ່ຈົນໝົດຮອດຄານ. ນີ້ກໍແມ່ນການສ່ຽງຝົນໃນປີ 2565 ກໍຄືໃນປີໜ້າ. ຂໍໃຫ້ພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນວ່າຈະຖືກຕາມທີ່ເພິ່ນທຳນາຍນີ້ຫຼືບໍ່. ຂໍຂອບໃຈ.